ຳ ຫຼື ມະຫາກຳ? ຄຳໃດຖືກ ຄຳໃດຜິດ? ໄວ້ອາໄລ ຫຼື ໄຫວ້ອາໄລ ໂຕໃດເປັນຄຳທີ່ຖືກ ຫຼື ເປັນຄຳທີ່ຜິດ? ກິນເຜື່ອແດ່ ເພິ່ນໃຊ້ເປັນ ຜ ເຜິ້ງ ຫຼື ຜ ພູ? ຜ ພູ ເປັນຄຳຕອບທີ່ ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ລາຍການເວົ້າລາວຮູ້ລາວຂອງເຮົາ ມາທ່ຽວງານຫຍັງອາຈານພັດ? ງານເທດສະການວັດທະນະທຳນານາຊາດ ຄັ້ງທີ 6 ຂອງຄະນະອັກສອນສາດ ເຊິ່ງຈັດຢູ່ມະຫາວິທະຍາໄລແຫ່ງຊາດເນາະ. ຄະນະອັກສອນສາດກໍເປັນໜຶ່ງໃນຄະນະທີ່ນອນຢູ່ໃນມະຫາວິທະຍາໄລແຫ່ງຊາດ. ມື້ນີ້ເຮົາຊິມາພິສູດ ແລະ ກຳລອງມາສຳພາດນັກສຶກສາພາກວິຊາສື່ສານມວນຊົນ ວ່ານ້ອງໆຈະໃຊ້ພາສາລາວຖືກຫຼືບໍ່. ເຮົາມາລອງເບິ່ງນຳກັນເນາະ. ໄປນຳກັນເລີຍ. ທ່ານຜູ້ຊົມ, ເຊິ່ງວ່າປັດຈຸບັນນີ້ກຳລັງຄຶກຄື້ນຢູ່ເລີຍເນາະ ສຳລັບງານຂອງພວກເຮົາ ແລະ ດຽວນີ້ເຮົາກະໄດ້ຄົນງານເນາະ ເຊິ່ງວ່າເປັນນັກສຶກສາຢູ່ພາກວິຊາສື່ສານມວນຊົນນັ້ນເອງ. ເພາະວ່າມື້ນີ້ເພິ່ນກະມາເຕັມຊຸດເນາະ ມາໃນຊຸດລາວແລ້ວເນາະ. ມື້ນີ້ເນາະ ອາຈານຊິມາຖາມພາສາລາວພວກນ້ອງວ່າຈະໃຊ້ພາສາລາວຖືກຫຼືບໍ່ເນາະ. ເຮົາມາລອງນຳກັນເບິ່ງ. ຄຳທຳອິດກໍຄືຄຳວ່າ ມະຫະກຳ ຫຼື ມະຫາກຳ. ພາສາລາວຄຳວ່າ ມະຫະກຳ ທີ່ເປັນສະຫຼະອະ ກັບມະຫາກຳ ທີ່ເປັນສະຫຼະອາ ຄຳໃດຖືກ ຄຳໃດຜິດ? ນ້ອງຄິດວ່າໜ້າຈະເປັນມະຫະກຳ. ມະຫະກຳ ສະຫຼະອະ ຫຼື ສະຫຼະອາ? ສະຫຼະອະ. ສະຫຼະອະ. ແລ້ວນ້ອງເດ? ນ້ອງຄິດວ່ານ້ອງຕ້ອງເລືອກຢ່າງດຽວກັບນ້ອງລາວນີ້ແຫຼະ. ຄຳສະເຫຼີຍເນາະ ຄຳວ່າ ມະຫະກຳ ແລະ ມະຫາກຳເນາະ ນ້ອງຕອບຖືກແລ້ວ. ມະຫາກຳບໍ່ຖືກເນາະ ຈະເປັນມະຫະກຳຈຶ່ງຖືກ. ແລ້ວອາຈານຈະຖາມຄຳທີສອງ ໂດຍ ຄຳວ່າ ປາໃນຄຳ ສະຫຼະໄອໄມ້ມ້ວນ ຫຼື ສະຫຼະໄອໄມ້ມາຍ? ໃນຄຳ. ປາໃນຄຳ. ປາໃນຄຳ. ແມ່ນ. ໜ້າຈະສະຫຼະໄອ. ສະຫຼະໄອໄມ້ມາຍ ຫຼື ສະຫຼະໄອໄມ້ມ້ວນ? ໄມ້ມາຍ. ໄມ້ມາຍ. ແລ້ວນ້ອງເດ ປາໃນຄຳ ສະຫຼະໄອໄມ້ມ້ວນ ສະຫຼະໄອໄມ້ມາຍ? ຕາມເຫັນຕາມປ້າຍເນາະ ສ່ວນຫຼາຍ ແຕ່ຄັນວ່າ ຄັນນ້ອງຕອບຜິດ ສະແດງວ່າຫຼາຍໆຄົນແຖວເຮັດປ້າຍຮ້ານອາຫານ ຫຼາຍໆຄົນຜິດເດ້. ແມ່ນບໍ່? ນ້ອງວ່າໄມ້ມ້ວນ. ສະຫຼະໄອໄມ້ມ້ວນແມ່ນບໍ່? ແມ່ນ. ຄຳຕອບກໍຄື ສະຫຼະໄອໄມ້ມາຍເນາະ ປາໃນຄຳ ບໍ່ແມ່ນສະຫຼະໄອໄມ້ມ້ວນ. ສະແດງວ່າຮ້ານອາຫານຜິດແລ້ວ. ຖືກຕ້ອງ ຮ້ານອາຫານເຂົາເຈົ້າຂຽນຜິດເນາະ. ແມ່ນ. ກະຊັ້ນຂໍອີກໜຶ່ງຄຳເດີ ຄຳວ່າ ໃຊ້ໜີ້ ໃຊ້ໜີ້ ສະຫຼະໄອໄມ້ມາຍ ຫຼື ສະຫຼະໄອໄມ້ມ້ວນ? ສະຫຼະໄອໄມ້ມ້ວນ. ສະຫຼະໄອໄມ້ມ້ວນ. ແລ້ວນ້ອງເດ ໃຊ້ໜີ້? ນ້ອງຕອບນຳນ້ອງສາວລາວໝານດີເດ້ ນ້ອງວ່າ ນ້ອງກໍຕອບໄມ້ມ້ວນຊະ. ສະຫຼະໄອໄມ້ມ້ວນຄືກັນແມ່ນບໍ່? ໃຊ້ໜີ້ ແນ່ໃຈແລ້ວບໍ່? ແນ່ໃຈ 100% ຄຸ້ນໆ ໄມ້ມາຍຢູ່ເລີຍ. ແນ່ນອນ 100% ເລີຍ. ໂດຍ. ນ້ອງເດ 100% ຄືກັນບໍ່? ນ້ອງຈັກ 20% ຊະ ບໍ່ຄ່ອຍໝັ້ນໃຈ. 20% 20% ສະແດງວ່າເລືອກສະຫຼະໄອໄມ້ມາຍ. ໄມ້ມາຍນີ້ນ້ອງແບ່ງອອກເປັນປະມານ 19%. ເຮົາມາສະເຫຼີຍຄຳຕອບ ໃຊ້ໜີ້ແມ່ນສະຫຼະໄອໄມ້ມາຍ ບໍ່ແມ່ນສະຫຼະໄອໄມ້ມ້ວນ. ນ້ອງຄິດວ່າຜ່ານມານ້ອງໃຊ້ຜິດມາຕະຫຼອດແມ່ນບໍ່? ແມ່ນ. ອໍ ແລ້ວນັບແຕ່ນີ້ຕໍ່ໄປນ້ອງຕ້ອງໃຊ້ຖືກ ໃຊ້ໜີ້ແມ່ນສະຫຼະໄອໄມ້ມາຍ. ນ້ອງເຄີຍເຫັນເຂົາເຈົ້າຂຽນຜິດຢູ່ບ່ອນໃດ ນ້ອງກໍຕ້ອງໄດ້ບອກເຂົາເດີ. ໂດຍ. ໂອ້ ເອົາເນາະ ຕ້ອງຕິດຕາມລາຍການເວົ້າລາວຮູ້ລາວແລ້ວແຫຼະ. ແມ່ນແລ້ວເນາະ ຕ້ອງຕິດຕາມລາຍການເວົ້າລາວຮູ້ລາວ ຈຶ່ງຈະຮູ້ວ່າພາສາລາວເວົ້າຖືກ ຫຼືວ່າເວົ້າຜິດເນາະ. ຢ່າລືມເດີ. ນ້ອງຂໍເວລາຕິດຕາມຈັກເດືອນໜຶ່ງເດີ ແລ້ວນ້ອງຊິໄປຕອບ. ນ້ອງໝັ້ນໃຈວ່ານ້ອງຕອບຖືກໝົດລະຕໍ່ໄປນີ້. ສະບາຍດີ. ນ້ອງແນະນຳຕົວແດ່. ຊື່ ໄຊວິຈິດ ຮຽນຢູ່ປີ 1 ຈາກພາກວິຊາສື່ສານມວນຊົນ. ອໍ ໂດຍ. ມື້ນີ້ອ້າຍຊິມາຖາມຄຳຖາມຄວາມຮູ້ພາສາລາວນ້ອງ ໂດຍການໃຊ້ຄຳຖືກ ຫຼື ຄຳຜິດໃນການໃຊ້ຫຼັກສະຫຼະເນາະ. ເອົາມາເລີ່ມກັນຄຳທີໜຶ່ງກັນເລີຍ ຄື ໄວ້ອາໄລ ຫຼື ໄຫວ້ອາໄລ ໂຕໃດເປັນຄຳທີ່ຖືກ ຫຼື ເປັນຄຳທີ່ຜິດ? ມັນຈະມີ ຫວ ກັບ ວວີ ຊື່ໆເນາະ ໂດຍ ວວີ ລານີ້ແມ່ນໄວ້ອາໄລ ແລະ ຫວ ແມ່ນໄຫວ້ອາໄລ. ນ້ອງວ່າຄິດວ່າໂຕໃດເປັນຄຳທີ່ຜິດ? ໜ້າຈະ ຫວ. ຫວ ຫວ ເປັນຄຳທີ່ຜິດເນາະ. ຫວ ຖືກ. ຫວ ຖືກ. ໝັ້ນໃຈຈັກເປີເຊັນ? 10% ພໍ. 10% ພໍ. ໂອເຄ ຫວ ເປັນຄຳທີ່ຜິດນະ ຄຳທີ່ຖືກແມ່ນ ວວີ ເດີ. ໂອເຄ. ໄວ້ອາໄລ ຄຳທີ່ຖືກເນາະ. ເອົາມາຄຳຕໍ່ໄປກັນເລີຍ ຕຳ ນິ ຫຼື ຕຳໜິ? ນອນົກ ຫຼື ຮອນອ? ນອນົກ. ນອນົກ ຖືກຫຼືຜິດ ນອນົກນີ້? ຖືກ. ຖືກ. ນອນົກ. ໝັ້ນໃຈຈັກເປີເຊັນບາດນີ້? 20 ເປີເຊັນ. 9 ເປີເຊັນ. ໂອ້ 20 ເປີເຊັນ. ໂອ້ 20 ແລ້ວວ່າຂຶ້ນໄປແລ້ວເນາະບາດນີ້ເນາະ. ໂອເຄ ຕຳໜິເປັນຄຳທີ່ຖືກຕ້ອງເນາະ. ເອີຍ ເກັ່ງຫຼາຍເນາະ. ອ່ະ ມາຄຳຕໍ່ໄປກັນ. ຄຳຕໍ່ໄປແມ່ນ ຕື່ນສວຍ ຫຼື ຕື່ນສວຍ? ສວ ຫຼື ສ ຊື່ໆ? ສວ. ສວ. ສວ ນີ້ຄິດວ່າຖືກແມ່ນບໍ່? ແມ່ນ. ໝັ້ນໃຈຈັກເປີເຊັນບາດນີ້? 50. ຫວັງ ໂອ້ ຂຶ້ນອີກແລ້ວ. ມັນໄດ້ ມັນຊິເຕັມ 100. 50 ພໍ. ສວ ເປັນຄຳທີ່ຖືກຕ້ອງເນາະ. ຕື່ນສວຍ ຖືກຕ້ອງຫຼາຍ ເກັ່ງຫຼາຍ. ມາຄຳຕໍ່ໄປ ຖືວ່າເປັນຄຳສຸດທ້າຍແລ້ວບາດນີ້ ເປັນຄຳທີສີ່ເນາະ. ຫ່ວງໃຫຍ່ ສະຫຼະໄອ ໄມ້ມ້ວນ ຫຼື ຫ່ວງໃຫຍ່ ສະຫຼະໄອ ໄມ້ໝາຍ? ຄຳໃດເປັນຄຳທີ່ຖືກ? ໄມ້ມ້ວນ. ໄມ້ມ້ວນຖືກ. ອັນນີ້ບາດນີ້ໝັ້ນໃຈຈັກເປີເຊັນ? ເມື່ອກີ້ 50 ເປີເຊັນແລ້ວ ບາດນີ້ຊິຈັກເປີເຊັນ? 100 ກໍໄດ້ 100. ອັນນີ້ 100 ແລ້ວວ່າ ໂອ້ ໃນທີ່ສຸດກໍເຕັມ 100 ເນາະ. ຫ່ວງໃຫຍ່ ສະຫຼະໄອ ໄມ້ມ້ວນ ເປັນຄຳຕອບທີ່ຖືກຕ້ອງເນາະ. ເອີຍ ເກັ່ງຫຼາຍ. ຂອບໃຈເດີທີ່ມາຮ່ວມຕອບຄຳຖາມວັນນີ້. ສຸດທ້າຍນີ້ກໍມີຂອງຂວັນເລັກໆນ້ອຍໆມາມອບໃຫ້ຈາກ ມັນເປັນຂະໜົມເພື່ອສຸຂະພາບຈາກອອລາຟູດເນາະ. ເອົາໄວ້ໄປປັນໝູ່ກິນເດີ ແລ້ວປັນໃຫ້ກິນນຳເນາະ. ໂອ້ ຂອບໃຈຫຼາຍໆເດີທີ່ມາຮ່ວມກິດຈະກຳນຳເຮົາໃນມື້ນີ້ເນາະ. ບາຍບາຍ ບາຍບາຍ. ສະບາຍດີ, ຂ້າພະເຈົ້າຊື່ ພຸດທະສອນ ລີຄຳຫານ ເປັນນັກສຶກສາຈາກພາກວິຊາສື່ສານມວນຊົນປີທີ 3 ເຊິ່ງມື້ນີ້ໄດ້ຮັບໜ້າທີ່ເປັນພິທີກອນໃນລາຍການເວົ້າລາວຮູ້ລາວ. ມື້ນີ້ເຮົາຈະມາສຳພາດນັກສຶກສາໃນຄະນະອັກສອນສາດ ກ່ຽວກັບການໃຊ້ຄຳຜິດຫຼືຄຳຖືກໃນພາສາລາວ. ສະບາຍດີ, ເພິ່ນຊື່ຫຍັງ? ສະບາຍດີ, ຊື່ເມລິສາ, ມາຈາກພາກພາສາຍີ່ປຸ່ນປີ 2. ມື້ນີ້ຂໍມີຄຳຖາມກ່ຽວກັບການໃຊ້ຄຳຖືກຄຳຜິດໃນພາສາລາວ. ຈະລາຈອນ ຫຼື ຈະລາຈອນ? ຈະລາຈອນ. ໝັ້ນໃຈບໍ່ວ່າແມ່ນຈະລາຈອນ? ຈະລາຈອນ. ເປັນຄຳຕອບທີ່ຖືກຕ້ອງ. ໂດຍຄຳຕໍ່ໄປແມ່ນ ກິນເຜື່ອແດ່ ເພິ່ນໃຊ້ເປັນ ຜ ເຜິ້ງ ຫຼື ຜ ພູ? ຜ ພູ. ເປັນຄຳຕອບທີ່ຜິດ. ແລະ ຄຳຕໍ່ໄປແມ່ນ ແຫ່ງຊາດ ເພິ່ນໃຊ້ລະຫວ່າງຕົວ ຮ ເຮືອນ ຫຼື ຫ ຫານ? ຫ ຫານ. ໝັ້ນໃຈບໍ່? ໝັ້ນໃຈ. ກໍເຫັນຢູ່ອັນແຖວຫໍປະຊຸມບໍ່? ມັນຂຽນຫໍປະຊຸມແຫ່ງຊາດ. ຖືກຕ້ອງນັ້ນເອງ. ເຢ. ຂອບໃຈຜູ້ສະໜັບສະໜູນ ອອລາຟູດ ອາຫານເພື່ອສຸຂະພາບ ທີ່ເຮົານຳມາເປັນຂອງຂວັນໃຫ້ໃນມື້ນີ້. ໃຈ. ຂອບໃຈ.